ກໍມາຮອດມາເຖິງເນາະ. ກ່ອນອື່ນກໍຈະຖາມຊື່ທາງເອື້ອຍ ມີຊື່ວ່າແນວໃດເອີຍ? ຊື່ໃບເດີ. ຊື່ເອື້ອຍໃບ. ໂດຍ. ອາຍຸຈັກປີແລ້ວ? ອາຍຸ 30 ປີ. ອາຍຸ 30 ປີ. ປັດຈຸບັນນີ້ຄືໂສດ? ໂສດ. ໂສດເນາະ. ອັນ ຍັງໄມ່ເຄີຍແຕ່ງງານບໍ່ ຫຼືວ່າເຄີຍແຕ່ງງານແລ້ວ? ແຕ່ງແລ້ວ. ແຕ່ງແລ້ວ ປັດຈຸບັນນີ້ເນາະ ກໍຄືຢ່າຮ້າງກັນລຽບຮ້ອຍ. ຢ່າຮ້າງກັນລຽບຮ້ອຍ. ກະມີລູກມີເຕົ້າຢູ່ບໍ່ເອີຍ? ຍັງບໍ່ມີເດ້. ຍັງໄມ່ມີ. ປັດຈຸບັນນີ້ເອື້ອຍເຮັດວຽກຢູ່ທີ່ໃດນະ? ກະຢູ່ບ້ານ. ເຮັດວຽກຢູ່ບ້ານ. ຢູ່ຮ້ານອາຫານ. ຢູ່ຮ້ານອາຫານ. ໂດຍ. ຢູ່ໃນບ້ານນະ? ກໍຈະມີຢູ່ເມືອງວິລະບູລີນັ້ນແຫຼະ. ບ້ານເກີດຢູ່ເມືອງວິລະບູລີ. ໂດຍ. ປ້າ ຊາວວິລະ ພໍ່ແມ່ພີ່ນ້ອງ ໂສດປັດຈຸບັນເນາະ. ກໍຄືຕອນນີ້ນະ ເຈົ້າມານີ້ນະ ມາເຮືອນພີ່ນ້ອງບໍ່? ໂດຍ ມາເຮືອນພີ່ນ້ອງຢູ່ສະຫວັນ ເຊໂນ. ມາແລ້ວ ແລ້ວກໍກັບອີກ? ກັບ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ບໍ່ໄດ້ກິນເຂົ້າເຊົ້າ? ເຊົ້ານີ້ບໍ່ ເຮັດຊຸບຜັກລາວກິນເດີ ເຊົ້ານີ້. ເຮັດຊຸບຜັກລາວ. ໂດຍ. ເຮັດຊຸບຜັກລາວເນາະ. ຄືຊິດັງຢູ່ທາງຕິກຕັອກເນາະ ຊຸບຜັກລາວຫັ້ນນີ້. ທາງສາວນົກຍັງໄມ່ເຄີຍກິນ ມາໄມ່ທັນເນາະລ່າສຸດ. ໂດຍ ມາສະຫວັນນີ້ໄດ້ຈັກມື້ແລ້ວເອີຍ? ຢາກໄດ້ມາມື້ວານນີ້. ມາມື້ວານນີ້ ແຕ່ກໍຢາກກັບມື້ນີ້. ຢາກກັບແລ້ວ. ຄືກັບໄວແທ້? ມາເຮືອນນ້ອງຊື່ໆ ມາເຮືອນພີ່ນ້ອງ ມາຫຼິ້ນ. ໂດຍ ກໍຄືແບບວ່າອອກມາເປີດໃຈຄັ້ງນີ້ ກໍທາງເອື້ອຍພ້ອມຢາກສະຫຼະໂສດ. ໂດຍ ຢາກສະຫຼະໂສດແລ້ວເນາະ ໂສດມາດົນແລ້ວ. ໂສດມາດົນແລ້ວ. ຖ້າວ່າໄດ້ຜູ້ທີ່ສົນໃຈເອື້ອຍໃນຄລິບນີ້ເນາະ ເອື້ອຍນີ້ມັກຜູ້ບ່າວທາງໃດເປັນພິເສດ? ວ່າເລື່ອງຜູ້ບ່າວດອກ ທາງໃດກໍໄດ້ ບໍ່ຈຳກັດດອກ ຈະເປັນຝັ່ງໄທຝັ່ງລາວກໍໄດ້ໝົດ. ໂດຍ ເບິ່ງທາງເອື້ອຍເພິ່ນກໍໜ້າຕາຄືມີຄືຊາວທາງວິລະເນາະ ຈະຄືຄົນທາງໄທຫຼາຍກວ່າເນາະເອື້ອຍເນາະ ຄືຊາວຕີນຕະຫຼາດ. ໂດຍ ກໍຄືຜູ້ບ່າວນີ້ກໍໄມ່ໄດ້ຈຳກັດເນາະ ທາງໃດກໍໄດ້ ລະຫວ່າງທາງລາວ ທາງໄທ ທາງສະຫວັນນະເຂດກໍໄດ້ເນາະ. ໄດ້. ເພາະປັດຈຸບັນນີ້ກໍຄືວ່າຢູ່ໃນສະຫວັນນະເຂດ. ໂດຍ. ໄປມາຫາແວ່ກັນກໍໄດ້ເນາະ. ຖ້າວ່າເພິ່ນເຫັນ ຫຼືວ່າເພິ່ນສົນໃຈທາງເຈົ້າ ຈະມາຫຼິ້ນທາງເຈົ້ານີ້ກໍຍິນດີຕ້ອນຮັບເພິ່ນບໍ່ເອີຍ? ວ່າເລື່ອງວ່າຊິມາໂລດບໍ່ ກໍຕ້ອງແບບລົມກັນກ່ອນ. ໂດຍ ນັ້ນແຫຼະ. ແບບເຮົາກໍບໍ່ຮູ້ເຂົາເນາະ ວ່າເຂົາຊິເຂົ້າມາແບບ ກໍແບບ ອັນລົມກັນສອງສາມມື້ເນາະ ວ່າຊິມາຫາ ມັນກໍແບບຮູ້ສຶກແບບບໍ່ສະບາຍໃຈປານໃດແບບນັ້ນ ກໍຕ້ອງແບບ ໂດຍ ຖ້າຢາກອັນນັ້ນລົມກັນກໍລົມກັນແບບປະມານໄປຍາວໆກ່ອນເນາະ. ໄດ້ເດືອນສອງເດືອນ ຮູ້ຈັກ ທຳຄວາມຮູ້ຈັກກັນກ່ອນເນາະ ກໍຄືຈັ່ງມາ. ໂດຍ ຊາວຜູ້ໄທ ພໍ່ແມ່ພີ່ນ້ອງເອີຍ ຊາວວິລະບູລີ ເວົ້າກໍເຍອະໂມນແດ່ເນາະ. ສາວຜູ້ໄທໃຈດີເດີ. ລອງຈີບເບິ່ງພໍ່ແມ່ພີ່ນ້ອງ. ຢາກສະຫຼະໂສດແລ້ວນີ້. ກໍຄືພ້ອມໂດຍບໍ່ລຸ້ນນີ້ນະເອີຍ? ພ້ອມ. ພ້ອມແລ້ວ. ພ້ອມສະຫຼະໂສດແລ້ວ. ໂສດມານີ້ຈັກປີແລ້ວ? ໂສດມາ 5 ປີແລ້ວ. ແຕ່ໂສດມານີ້ນະ 5 ປີແລ້ວ. ໂດຍ ແຕ່ຢ່າຮ້າງກັບຜົວມາ 5 ປີແລ້ວ. ກໍຄືຕັດຂາດກັນລຽບຮ້ອຍ. ຕັດຂາດລຽບຮ້ອຍ. ກໍຖືວ່າແບບນີ້ກໍໂສດ 100% ເລີຍເນາະ. ໂສດ 100%. ຖ້າວ່າຜູ້ບ່າວຈະເຂົ້າມາຈີບທາງເອື້ອຍນີ້ ພໍຮ້າງພໍໝາຍນີ້ ກໍເອື້ອຍກໍຍອມຮັບໄດ້ບໍ່ແບບນີ້ຫັ້ນນະ? ໄດ້ ຍອມຮັບໄດ້. ໂດຍ ກໍຜູ້ບ່າວນີ້ອາຍຸເພິ່ນນີ້ເດ? ບໍ່ຈຳກັດອາຍຸ. ບໍ່ຈຳກັດອາຍຸ ຄືແບບວ່າຂໍພຽງແຕ່ຮັກຈິງ. ຮັກຈິງ ແລ້ວກໍແບບຄົນໃຈດີ ແບບຊັບພອດເຮົາໄດ້ ເຮົາກໍແບບລົມໆກັນໄປໄດ້. ໂດຍ ຮັບຄອບຄົວຂອງເຈົ້າໄດ້ເນາະ. ໂດຍ. ໂດຍ. ເພາະວ່າຖານະຄອບຄົວນາງກໍບໍ່ໄດ້ອັນລ່ຳລວຍອີ່ຫຍັງ ກໍເປັນຄົນທຳມະດາຍາກນີ້ແຫຼະ. ໂດຍ ຄັນຖ້າວ່າຮັກມັກກໍລົມກັນເບິ່ງກ່ອນເນາະ. ໂດຍ. ຄັນວ່າມາຢູ່ທາງລາວໄດ້ກໍມາຢູ່ ຄັນວ່າຢູ່ບໍ່ໄດ້ກໍເອົາໄປເນາະ ທາງນັ້ນ. ໂດຍ ກໍຄືພ້ອມເບິດແລ້ວ ຄົນລາວ ຄົນໄທ ເຫັນຄລິບນີ້ແລ້ວກໍທັກມາເດີເນາະ. ທາງສາວນົກກໍຈະເອົາຊ່ອງທາງຕິດຕໍ່ແປະຢູ່ໜ້າຊ່ອງໃຫ້ເພິ່ນເຂົ້າເອົາເອງເນາະ. ໂດຍ. ໂດຍ ອາຍຸໄມ່ໄດ້ສຳຄັນ ກໍຄືລົມເນາະ. ຄືເອື້ອຍອ້າຍນ້ອງເອື້ອຍນີ້ກໍຍັງເບິດທຸກຄົນເລີຍບໍ່? ຍັງ ມີນ້ອງສອງ ແລ້ວກໍມີເອື້ອຍຄົນໜຶ່ງ. ມີເອື້ອຍຄົນໜຶ່ງ ພໍ່ແມ່ນີ້ກໍຍັງເບິດ? ຍັງເບິດ. ແຕ່ລະປີໄດ້ເຮັດໄຮ່ເຮັດນາບໍ່ເອື້ອຍ? ກໍແຕ່ລະປີກໍເຮັດໄຮ່ເຮັດນາປົກກະຕິນີ້ແຫຼະ. ກໍພໍຢູ່ພໍກິນເນາະ. ໂດຍ ພໍຢູ່ພໍກິນເລີຍ. ບໍ່ໄດ້ຊື້ເຂົ້າກິນ. ໂດຍ ກໍຄືປັດຈຸບັນນີ້ກໍຄືຂາຍເຄື່ອງຢູ່ຮ້ານອາຫານ. ໂດຍ. ມີແມ່ນຮ້ານຂອງເອື້ອຍເອງບໍ່? ບໍ່ ບໍ່ແມ່ນ. ກໍໄປຂາຍນຳເພິ່ນ. ໂດຍ ຄວາມຝັນກໍຢາກມີເປັນຂອງຕົວເອງນັ້ນແຫຼະ. ແຕ່ວ່າເຮົາກໍຍັງບໍ່ມີທຶນຊິເຮັດເນາະ. ກໍຍັງໄມ່ມີເສົາຫຼັກຂອງຄອບຄົວເນາະ. ຈ້ະ. ຖ້າວ່າມີເພິ່ນເຂົ້າມາຜູ້ໜຶ່ງ ຫຼືວ່າເຂົ້າມາຫາເອື້ອຍ ມາເປັນຫຼັກເປັນຖານຂອງເອື້ອຍນີ້ນັ້ນ ຄວາມຝັນຂອງເອື້ອຍຈະຕັ້ງຮ້ານນີ້ຕັ້ງຢູ່ທີ່ໃດເອື້ອຍ? ໂອ້ ຖ້າເປັນໄປໄດ້ກໍຊິຕັ້ງຢູ່ບ້ານນາງພຸ້ນແລ້ວ ຢູ່ບ້ານໃບພຸ້ນແຫຼະ. ມັນກໍມີແບບມີທີ່ດິນໃຫ້ແລ້ວ. ຢູ່ກັບບ້ານເນາະ. ໂດຍ ກໍເມືອພຸ້ນແລ້ວເນາະ ຂາຍຢູ່ພຸ້ນ ເມືອຂາຍຢູ່ພຸ້ນ ຫຼືວ່າຈະໄປຂາຍຢູ່ທາງຝັ່ງໄທກໍໄດ້ເນາະ ໄປໆມາໆ ໄປໆມາໆໄດ້. ຄືທາງຊ່ອງທາງຕິດຕໍ່ເອື້ອຍນີ້ສະດວກຫຼິ້ນທາງເລີ? ທາງເຟສບຸກ. ທາງລາຍເດຊະ? ທາງລາຍບໍ່ໄດ້ຫຼິ້ນຫຼາຍ ມີແຕ່ເຟສບຸກກັບວອດແອັບ. ໄມ່ໄດ້ສູ່ຫຼິ້ນຫຼາຍເນາະ. ໂດຍ. ແຕ່ບາງຄົນເພິ່ນຢູ່ທາງຝັ່ງໄທເນາະ ຖ້າວ່າ FC ທາງຝັ່ງໄທຢາກໄດ້ກໍຄືແບບເພິ່ນສະດວກທາງຫຼິ້ນຫຼາຍ. ສ່ວນຫຼາຍກໍໜຸ່ມທາງແບບຢູ່ນອກແດ່ຫັ້ນນະ. ກໍຢາກໄດ້ຕັ້ງລາຍໃຫ້ເອື້ອຍຫັ້ນແຫຼະ ເພາະວ່າສະດວກທີ່ສຸດຫັ້ນນະ. ທາງເຟສກໍບາງຄົນກໍຄືຫວ່າງກີ້ນີ້ແຫຼະເນາະ ຄືທາງສາວອັນທີມງານເຮົາກີ້ນີ້ນະ ຫາເຟສຂອງເອື້ອຍມີເຈີ ໜ້າຈະອັນ ເຂົ້າຄົ້ນຫາຍາກເນາະ. ຄືເອື້ອຍເມືອບ້ານນີ້ຂີ່ລົດຮັບສົ່ງບໍ່ ຫຼືວ່າຂີ່ລົດຈັກມາເອງ? ມີລົດຮັບສົ່ງ. ເມືອແຕ່ເຊໂນຮອດວິລະນີ້ຄ່າລົດອັນເທົ່າໃດເອື້ອຍ? ຖ້າເປັນເງິນກີບບໍ? ດຽວນີ້ມັນກໍຂຶ້ນແລ້ວ 250,000. 250,000 ຈາກ 120,000. ຈາກ 120,000 ມາເປັນ 250,000 ແລ້ວ ຄູ່ມື້ນີ້ ເພາະວ່າຄ່ານ້ຳມັນລົດເພິ່ນກໍແພງເນາະ. ໂດຍ. ສົມມຸດວ່າເພິ່ນໄປກັບນີ້ກໍແພງ ປາໂຕ ມື້ນີ້ນັ້ນເກືອບສະໜຸກມາຫາໄມ່ໄດ້ ແປດປ້ຳນ້ຳມັນ ໄມ່ມີນ້ຳມັນເລີຍ. ອຸກໃຈເນາະ 250,000 ໄປກັບມາມື້ດຽວ ກໍໄມ່ໄດ້ຢູ່ດົນເນາະ. ຖ້າມີເວລາກໍມາອີກ. ມາໄປເລື້ອຍໆ. ມາໄປເລື້ອຍໆ. ລົດອອກນີ້ປະມານຈັກໂມງຊະເອື້ອຍ? ນີ້ບໍ? ແມ່ນ ລົດອອກນີ້ກໍປະມານ 11 ໂມງນີ້ແຫຼະ. 11 ໂມງ ໄດ້ອອກໄປຮັບເພິ່ນຢູ່ໜ້າທາງ. ໂດຍ. ກໍຄືເຂົ້າໄປຢູ່ ເຂົ້າໄປສົ່ງຮອດເຮືອນເລີຍ? ໂດຍ ເຂົ້າໄປສົ່ງຮອດເຮືອນເລີຍ. ບັດນີ້ຖ້າວ່າຜູ້ບ່າວສົນໃຈນີ້ ທາງສະໜຸກຈະໄດ້ໄປອັບເດດຢູ່ພຸ້ນແລ້ວເນາະບັດນີ້. ມີເຄີຍເຮັດວິລະກໍຈະໄດ້ເຮັດວິລະແລ້ວບັດນີ້ສະໜຸກເນາະ. ໄດ້ໄປອັບເດດຢູ່ວິລະບູລີເດີ. ຄືຊິໄກ ໄກບໍ່ບ້ານ? ຂີ່ລົດກໍປະມານ 4 ຊົ່ວໂມງ. 4 ຊົ່ວໂມງ. ໂດຍ. ພໍດີຜູ້ບ່າວຝັ່ງໄທມາປີໃໝ່ ຫຼືວ່າສົງການ ພໍ່ແມ່ພີ່ນ້ອງ ຖ້າວ່າຈະໄປແຖວອັນວິລະບູລີ ທັກມາຫາທາງສະໜຸກເດີ. ຕັ້ງແຕ່ເກີດທາງເຮົາກໍຍັງມີເຄີຍເຫັນຫັ້ນນະ. ເພາະວ່າຫຼາຍຄົນເນາະ ທາງ FC ຝັ່ງໄທເພິ່ນກໍອາດຈະຮູ້ວັດພະທາດ ວັດອັນນາງລາວເນາະ. ໂດຍ. ບາງຄົນກໍເພິ່ນຈະໄປຂໍພອນຢູ່ພຸ້ນ. ພະທາດນາງລາວ. ແມ່ນ. ບ້ານເຈົ້ານີ້ໄກບໍ່? ຍັງບໍ່ຮອດ. ຍັງໄມ່ຮອດ. ຮອດບ້ານເຈົ້າກ່ອນຈັ່ງຮອດນາງລາວ. ໂດຍ. ແກໄປເລື້ອຍໆ ແບບໄປແບບ ຈະເປັນວັນສິນວັນພະກໍຊິໄປໄວ. ຂີ່ລົດປະມານຊົ່ວໂມງກວ່າ 2 ຊົ່ວໂມງກວ່າ. ກໍຄືເຮົາຢູ່ແຖວສະຫວັນນີ້ແຫຼະເນາະ. ໂດຍ. ເພິ່ນກໍຢູ່ໄກ ແຕ່ບ້ານຜູ້ສາວໂສດຮອດກ່ອນວັດ. ແລ້ວກໍຖ້າວ່າຈະໄປໄຫວ້ວັດກໍຈັ່ງອອກໄປເນາະ. ຖ້າຢາກໄປກໍມາຫາສາວໂສດໄດ້ ພາໄປ. ພາໄປເນາະ. ໂດຍ. ກໍຄືແບບວ່າ ວັດນີ້ກໍຕັ້ງແຕ່ກີ້ພຸ້ນແຫຼະເນາະເອີຍເນາະ. ໂອ້ຍ ຕັ້ງແຕ່ກີ້ພຸ້ນແລ້ວ ຄືຊິເປັນຕັ້ງແຕ່ສະໄໝໃດກໍບໍ່ຮູ້ແລ້ວເນາະ. ເກີດມາກໍເຫັນເດ້. ເກີດມາກໍເຫັນແລ້ວ ມີແລ້ວ. ສາວໂສດເພິ່ນກໍເຂີນໆອາຍໆ ພໍ່ແມ່ພີ່ນ້ອງ. ອາຍກ້ອງບໍ່? ອາຍກ້ອງ ບໍ່ເຄີຍອອກເນາະ. ບໍ່ເຄີຍອອກ. ຄັ້ງແລກໃນຊີວິດທີ່ມາອອກກ້ອງແບບນີ້. ຕັດໃຈແຫຼະ ບໍ່ເຮີມາຖ່າຍເລີຍແມ່ນບໍ່? ໂດຍ. ຢາກສະຫຼະໂສດກໍເລີຍວ່າເປີດໃຈລອງເບິ່ງແມ່. ມີໝູ່ແນະນຳບໍ່? ໂດຍ ມີໝູ່ແນະນຳ. ມາວານນີ້. ໂດຍ. ຫາກໍຢາກແນະນຳມື້ເຊົ້ານີ້. ແນະນຳມື້ເຊົ້ານີ້ກໍວ່າ ຖ້າແບບຢາກສະຫຼະໂສດກໍເປີດໃຈເບິ່ງແມ່ ວ່າບາງທີແບບຄົນມີ ຊິມີຄົນຈິງໃຈເຂົ້າມາຈີບມາອີ່ຫຍັງເດີ ພ້ອມແຫຼະວ່າ ພ້ອມສະຫຼະໂສດແຫຼະ. ກໍເລີຍຕັດສິນໃຈເນາະ. ຕັດສິນໃຈ. ບາດນີ້ກໍຈະຮອດເດືອນ 5 ຟ້າ 6 ແລ້ວ ເຮົາກໍຕ້ອງຫາຄົນທີ່ແບບມາໄຖໄຮ່ໄຖນາເນາະ ຂອງສາລະຄອບຄົວ ພາເຮັດໄຮ່ເຮັດນາເນາະເອີຍເນາະ. ໂດຍ. ພາສ້າງພາສາເນາະ. ໂດຍ ອັນນີ້ກໍເອື້ອຍເພິ່ນກໍຂໍເວລາເພິ່ນກໍດົນເຕີບເນາະ ທາງເອື້ອຍເພິ່ນກໍຢ້ານມີທັນລົດ ພໍ່ແມ່ພີ່ນ້ອງເອີຍ. ຖ້າວ່າສົນໃຈທາງເອື້ອຍເພິ່ນກໍທັກມາຫາທາງສະໜຸກເດີ ຫຼືວ່າຈະແປະຊ່ອງທາງຕິດຕໍ່ໄວ້ຢູ່ໜ້າຊ່ອງເນາະ. ໂດຍ ກໍໃຫ້ເພິ່ນເຂົ້າໄປທັກເອົາ ຫຼືວ່າເອົາເບີເຈົ້າກໍໄດ້ເນາະ. ໂດຍ ທັກເບີມາກໍໄດ້ ໂທທາງເບີໂດຍຕົງໂລດເນາະ ຖ້າມັກ. ໂດຍ ຖ້າວ່າມັກແທ້ ມີຈຳເປັນຕ້ອງແຊັດ ພໍ່ແມ່ພີ່ນ້ອງ ມາຫາໂລດເນາະ ເພາະວ່າທາງເອື້ອຍເພິ່ນນີ້ກໍສະຫຼະໂສດ ເຍີະສະຫຼະໂສດ ກໍຄືແບບວ່າມາເຫັນກັນໂດຍຕົງເນາະ ມາລົມກັນສອງຄົນໂລດເນາະ ກະວ່າໝັ້ນໃຈແລ້ວຈັ່ງເອົາເນາະເອື້ອຍເນາະ. ໂດຍ ລົມກັນກ່ອນວ່າ ຖ້າໝັ້ນໃຈກ່ອນຊິເອົາເນາະ ເບິ່ງໃຈກັນໄປກ່ອນ. ໂດຍ ຄັນວ່າມັກກະກັນສອງຄົນເນາະ ລົມກັນກໍຢູ່ໃນສອງຄົນ ສອງຄົນເນາະ ຜິດກັນກໍຢູ່ໃນສອງຄົນເນາະ. ແມ່ນ ເພາະສະນັ້ນກໍຕ້ອງມາເບິ່ງຕົວຈິງໂລດ ພໍ່ແມ່ພີ່ນ້ອງເອີຍ ແຊັດເອົານະມີເຂົ້າໃຈເນາະ ນ້ອງເອີຍເນາະ. ໂດຍ ໂດຍ ອັນນີ້ກໍຂໍເວລາເພິ່ນກໍດົນພໍສົມຄວນແລ້ວ ພໍ່ແມ່ພີ່ນ້ອງເອີຍ ກໍຢາກໃຫ້ທາງເອື້ອຍເພິ່ນໄປເກັບເຄື່ອງເກັບຂອງ ກັບບ້ານກັບຊ່ອງເນາະ. ບ້ານເກີດເພິ່ນກໍຢູ່ວິລະ ພໍ່ແມ່ພີ່ນ້ອງຊາວຜູ້ໄທ. ສະບາຍດີເດີເອື້ອຍເດີ.